ຮົາຊິໄປລອຍນ້ຳ ດຽວຕາມມາເລີຍ. ເຮົາຊິໄປລອຍນ້ຳໂຊຮູກາ ໂຊຮູກາ. ຟ້າຈົນງ່ວງ ສົງໄສຟ້າຕື່ນສຽງ. ທ່ານຜູ້ຊົມ ຕອນນີ້ເຮົາກຳລັງຊິລົງອ່າງ ອ່າງລອຍນ້ຳ ຫຼືວ່າອ່າງມີຊິນເນາະ ຫຼືວ່າອ່າງອີ່ຫຍັງກໍບໍ່ຮູ້. ໃນຮອບຈັກປີວະ? ໜ້າຈະ 10 ປີ 10 ກວ່າປີໄດ້ຕິບໍ ທີ່ບໍ່ເຄີຍລົງອ່າງມີຊິນ. ດຽວເຮົາຊິໄປລົງກັນເລີຍ. ລອຍນ້ຳບໍ່ເປັນໄດ້ແຕ່ຫ້າວໆ. ກຳລັງຈະຖອດຊຸດວ່າຍນ້ຳແລ້ວ. ເອົ້າ ຖອດບໍ່ອອກ. ອາຍ ອາຍ ໃສ່ຊຸດວ່າຍນ້ຳຄັ້ງແລກ ບິກິນີເລີຍນະ. One piece, one piece, no, no, two piece, two piece. ໂອ້ຍ ບໍ່ໄດ້ ອາຍອີ່ຫຼີເດ້. ທະເລ ອາຍ ໃສ່ຊຸດໂຄດເຕັມເລີຍ ລອຍນ້ຳບໍ່ເປັນ. ນ້ຳມັນເລິກບໍ່ວະ? ເອົາ ແມ່ນໃຜຊິເປັນໜ່ວຍກ້າຕາຍ? ໄປເຮົານະ ໄປ ໄປ ໄປວ່າຍນ້ຳ. ຫຸ່ນສວຍ ຜິວງາມ ມີກັນໄດ້ທຸກຄົນ ມາຟັງກັນເລີຍ. ສະໜັບສະໜູນລາຍການໂດຍ ຜະລິດຕະພັນອາຫານເສີມວາລາ. ສະບາຍດີ ແລະ ຕອນນີ້ເຮົາສອງສາວເນາະ ກໍຢູ່ທີ່ຫ້ອງອາຫານ ແມ່ນແລ້ວ ເປັນທີ່ຮຽບຮ້ອຍແລ້ວ ເພື່ອຈະກິນເຂົ້າແລງ. ຕ້ອງກິນຫຼາຍແນ່ນອນມື້ນີ້ ກິນຫຼາຍແນ່ນອນ. ເຮົາກິນແບບບໍ່ຕ້ອງຢ້ານຕຸ້ຍເລີຍ. ແມ່ນແລ້ວເນາະ ບອກໄດ້ເລີຍວ່າເຄັດລັບດີໆເນາະ ທີ່ວ່າເອື້ອຍນູນີກັບເຈນນີ້ຈະມາບອກກັນກັບທ່ານຜູ້ຊົມເນາະ ເພາະວ່າຫຼາຍໆຄົນນີ້ສົນໃຈ ສອງຄົນນີ້ຄືແບບເຫັນຢູ່ຄລິບໂຕໃດຄືໄປກິນຕະຫຼອດ ກິນຕະຫຼອດ ບໍ່ມີຢຸດເລີຍ ເຮົາສອງຄົນ. ແມ່ນແລ້ວ ມີແຕ່ລຸຍຢ່າງດຽວ. ແມ່ນ ແລະ ທີ່ສຳຄັນຄືຫຼາຍໆຄົນນີ້ສົງໄສວ່າ ເຮົາກິນຫຼາຍປານນີ້ນີ້ ເຮັດຈັ່ງໃດຄືນ້ຳໜັກຄືບໍ່ຂຶ້ນ ແລ້ວກໍໂຕຍັງນ້ອຍໆຢູ່? ແນ່ນອນ ເຮົາຕ້ອງມີໂຕຊ່ວຍທີ່ດີ. ແມ່ນ ເຈນນີ້ ນອກຈາກທີ່ລະບົບເຜົາຜານດີແລ້ວ ເຮົາຕ້ອງມີໂຕຊ່ວຍສຳຄັນທີ່ສຸດເລີຍ. ແມ່ນເນາະ ເຊິ່ງວ່າເຈນນີ້ກັບເອື້ອຍນູນີກໍຖືວ່າຈະມາບອກເຄັດລັບດີໆນັ້ນເອງເນາະ. ເຊິ່ງບອກໄດ້ເລີຍວ່າມື້ນີ້ເນາະ ຖືວ່າກ່ອນທີ່ເຮົາຈະຮັບປະທານອາຫານເນາະທ່ານຜູ້ຊົມເນາະ ໜຶ່ງເລີຍເຮົາຈະຕ້ອງມີອາຫານເສີມ ເປັນຜະລິດຕະພັນນີ້ເລີຍເນາະ ວາລາ. ອັນນີ້ກໍເປັນວາລາຄືກັນເນາະ ເປັນຜະລິດຕະພັນອາຫານເສີມເນາະ ແຕ່ວ່າໂຕນີ້ຈະເປັນແບບດີທັອກ ແມ່ນແລ້ວ ທີ່ວ່າຕ້ອງກິນຄູ່ກັນ ເພື່ອຈະໄດ້ເຫັນຜົນແບບ ແມ່ນເນາະ ເຮົາຕ້ອງກິນຄູ່ກັນເດີ້ເອື້ອຍນູນີ ເພາະວ່າໂຕນີ້ບອກໄດ້ເລີຍວ່າ ຖ້າກິນສອງໂຕນີ້ເນາະ ຈະຮູ້ສຶກວ່າກິນເຂົ້າໄປແລ້ວມັນຈະບລັອກເລີຍ. ແມ່ນແລ້ວ ແມ່ນ ແລ້ວມັນຈະເຮັດໃຫ້ເຮົາຄືອີ່ມກວ່າປົກກະຕິ ອີ່ມໄວກວ່າປົກກະຕິ ແລະ ທີ່ສຳຄັນເຈນນີ້ຄື ໂຕນີ້ເພິ່ນບອກເລີຍວ່າຄອສທີ່ວ່າລົດໄວທີ່ສຸດໃນພາຍໃນ 10 ມື້ເລີຍ. ໂຕນີ້ເນາະທ່ານຜູ້ຊົມເນາະ ກິນງ່າຍໆເລີຍເດີ້ກັບວາລາເນາະ ໂຕນີ້ແມ່ນກິນກ່ອນອາຫານເນາະ ແຕ່ວ່າແນະນຳກິນຕອນເຊົ້າ. ແມ່ນແລ້ວ ຕອນທ້ອງວ່າງ 15 ນາທີ ຫາ 20 ນາທີ ແລ້ວກະສາມາດຮັບປະທານອາຫານໄດ້ຕາມປົກກະຕິ ຕາມປົກກະຕິເລີຍ ແລ້ວກໍບໍ່ຕ້ອງຢ້ານເລີຍເນາະ ເພາະວ່າໂຕນີ້ມັນຈະໄປຊ່ອຍໃຫ້ເຮົາ ຄືເຮົາກໍກິນສ່ຳເກົ່າແຫຼະ ແຕ່ວ່າຄວາມໝາຍວ່າເຮົາຊິອີ່ມໄວ ແມ່ນ ອີ່ມໄວກວ່າປົກກະຕິເນາະ ແລ້ວກໍໂຕນີ້ບລັອກດີກວ່າປົກກະຕິ ແລ້ວ ເບີນດີກວ່າປົກກະຕິ ຄືແບບ ແມ່ນ ມັນດີ ດີ ດີທີ່ສຸດ ດີ ຢາກບອກຕໍ່ເລີຍເນາະ. ແລ້ວໂຕນີ້ທີ່ສຳຄັນທ່ານຜູ້ຊົມ ສານສະກັດຈາກທຳມະຊາດອີກເນາະ ບອກໄດ້ເລີຍວ່າສຳລັບໃຜທີ່ວ່າຢ້ານກິນພວກອາຫານເສີມແລ້ວ ແມ່ນແລ້ວ ຢ້ານເປັນຜົນອັນຕະລາຍບໍ່ ແຕ່ວ່າໂຕນີ້ສານສະກັດຈາກທຳມະຊາດເລີຍ ບໍ່ມີຜົນຂ້າງຄຽງໃດໆເນາະ. ແມ່ນແລ້ວ ແລະ ແຖມຍັງມີ ອຢ ອີກເນາະ ມີຫຼາຍຢ່າງເລີຍທີ່ຮັບປະກັນວ່າ ດີ ຜະລິດຕະພັນວາລາດີອີ່ຫຼີ. ແມ່ນແລ້ວເນາະ ແລ້ວໂຕນີ້ເນາະ ທ່ານຜູ້ຊົມອາດຈະຢາກຮູ້ແລ້ວວ່າມັນຊ່ວຍຫຍັງໄດ້ແດ່ເນາະ. ແມ່ນແລ້ວ ໜຶ່ງເລີຍຄືເຜົາຜານໄຂມັນໄດ້ດີເນາະ ແລ້ວໃຜທີ່ວ່າຂັບຖ່າຍບໍ່ສະດວກສະບາຍ ແມ່ນ ແບບນີ້ ກໍຖືວ່າໂຕນີ້ຊ່ວຍຂັບຖ່າຍໄດ້ເນາະ ແລະ ເຈົ້າຂອງເພິ່ນບອກມາວ່າໂຕນີ້ຫັ້ນຈະເປັນແບບວ່າ ບໍ່ແມ່ນວ່າໃຫ້ເຮົານີ້ທ້ອງປັ່ນ ຫຼືວ່າ ແມ່ນ ທ່ຽວເຂົ້າຫ້ອງນ້ຳຕະຫຼອດ ເນາະ ບາງຄົນ ແມ່ນ ບາງອັນກິນແລ້ວແບບມັນເຈັບທ້ອງໄດ໋ ແຕ່ວ່າໂຕນີ້ນະ ກໍຄືແບບ ບໍ່ເລີຍ ຄ້າຍໆຄືເຮົາຢາກເຂົ້າຫ້ອງນ້ຳປົກກະຕິ. ແມ່ນແລ້ວ ບໍ່ເຈັບທ້ອງເນາະ ບໍ່ເຮັດໃຫ້ທ້ອງເຮົານັ້ນປັ່ນປ່ວນນັ້ນເອງ ແລ້ວກະຖ່າຍປົກກະຕິ ບໍ່ເປັນນ້ຳອີກເນາະ ທ່ານຜູ້ຊົມເນາະ. ບອກໄດ້ເລີຍວ່າໂຕນີ້ນີ້ດີແຮງເລີຍເນາະ. ແມ່ນແລ້ວ ສ່ວນໂຕນີ້ນີ້ ຂ້າງໃນມັນຈະມີຢູ່ປະມານ 10 ແຄບຊູນ. ນີ້ ກິນຄູ່ ຄູ່ກັນແບບນີ້ເນາະ ເຜົາຜານໄຂມັນໄດ້ດີເລີຍເນາະ. ເພິ່ນບອກມາວ່າໂຕນີ້ຈະບໍ່ຄືດີທັອກທົ່ວໄປນັ້ນເອງ ເພາະວ່າໂຕນີ້ນີ້ສຳຄັນເລີຍ ເພິ່ນຄັດສັນມາເປັນພິເສດເນາະ ບໍ່ຄືບ່ອນອື່ນ. ເພິ່ນແບບວ່າຢ້ຳຕອກຢ້ຳມາເລີຍວ່າ ແມ່ນແລ້ວ ໂຕນີ້ນີ້ດີທີ່ສຸດເລີຍເນາະ ບລັອກໄຂມັນ ແລ້ວກະຈະຊ່ວຍແບບວ່າໃຜທີ່ວ່າກິນແປ້ງຂອງທອດເຂົ້າໄປເນາະ ແມ່ນ ໂຕນີ້ຈະຊ່ວຍບລັອກ ແລ້ວກະຂັບໄຂມັນອອກໄປເລີຍ. ແລ້ວຄົນທີ່ວ່າມັກກິນເຫຼົ້າກິນເບຍແບບນີ້ເນາະ ສຳລັບ ສຳຄັນເລີຍເຈນນີ້ ໂອ້ຍ ແມ່ນເຈນນີ້ບໍ່? ເນາະ ສຳຄັນເລີຍ ໃຜທີ່ວ່າມັກກິນເຫຼົ້າກິນເບຍເນາະ ໂຕນີ້ແມ່ນຊ່ວຍເສີມເລີຍ ສາມາດກິນເຫຼົ້າກິນເບຍໄດ້ຢູ່ ແຕ່ວ່າຖ້າວ່າກິນໂຕນີ້ເຂົ້າໄປເນາະ ມັນຈະຊ່ວຍແບບວ່າໃຫ້ເຮົາບລັອກ ແມ່ນ ໄຂມັນອອກໄປ ມັນຈະບລັອກແບບສ່ວນໜຶ່ງ ແຕ່ວ່າທຸກຄົນກໍຕ້ອງແບບກິນແບບມີສະຕິໄດ໋ ບໍ່ແມ່ນວ່າ ອຸ້ຍ ເຮົາມີຂອງດີແລ້ວເຮົາຕ້ອງກິນແບບເຕັມທີ່ ອັນນັ້ນມັນກໍຈະຊ່ອຍບໍ່ໄດ້ເນາະ. ເຮົາຮູ້ແລ້ວວ່າ ອັນນີ້ມັນຊ່ອຍໄດ້ສ່ວນໜຶ່ງ ແຕ່ສ່ວນທີ່ເຫຼືອເຮົາກໍຕ້ອງອອກກຳລັງກາຍນຳ. ແມ່ນແລ້ວເນາະ ທີ່ສຳຄັນຄືເລີຍ ຖ້າວ່າໃຜຢາກເຫັນຜົນແທ້ 100% ເລີຍ ຄວນແບບວ່າອອກກຳລັງກາຍພ້ອມດ້ວຍ ແມ່ນ ຕອນທີ່ວ່າເຮົາກິນອາຫານເນາະ ເປັນພວກອາຫານເສີມແບບນີ້ ຕ້ອງຄວນຢຸດເຫຼົ້າຢຸດເບຍກ່ອນ ແມ່ນ ແລ້ວກໍກິນຕໍ່ເນື່ອງເນາະ ເຖິງຊິເຫັນຜົນ. ແບບວ່າບາງຄົນ ອຸ້ຍ ກິນກ່ອງດຽວຄືບໍ່ເຫັນຜົນດີ ຄືມັນຕ້ອງຄ່ອຍໆໄປ ມັນບໍ່ໄດ້ແມ່ນແບບວ່າໄປທຳຮ້າຍທາງໃນຂອງເຮົາ. ສະນັ້ນແບບກິນກໍຕ້ອງຄ່ອຍໆເປັນຄ່ອຍໆໄປຄືກັນ. ແມ່ນແລ້ວເນາະ ຝາກໄວ້ນຳເລີຍເດີເນາະ ກັບດີທັອກໂຕນີ້ ແລ້ວກະໂຕວາລ່າໂຕນີ້ພ້ອມ ແມ່ນແລ້ວ ເນາະ ກິນຄູ່ກັນ. ຢ້ຳເລີຍວ່າກ່ອນອາຫານ 15 ນາທີຫາ 20 ນາທີນັ້ນເອງເນາະ ຈະຊ່ວຍບລັອກໄຂມັນ ຫຼືວ່າຂັບຖ່າຍໄດ້ສະດວກສະບາຍເນາະ. ແມ່ນແລ້ວ. ສຳລັບແມ່ນໃຜທີ່ວ່າສົນໃຈເນາະ ຢາກເອົາໄປກິນເອງ ຫຼືວ່າຢາກເປັນຕົວແທນຈຳໜ່າຍທາງດ້ານລຸ່ມນີ້ໄດ້ເດີ. ໂດຍເນາະ ແລ້ວນີ້ເອື້ອຍນູນີ ເຮົານີ້ເລີຍ ເພິ່ນບອກມາວ່າ ວາລ່າຈັດກິດຈະກຳຂຶ້ນມາອີກ. ໂອ້ ແມ່ນແລ້ວເນາະ ກິດຈະກຳຂອງເພິ່ນ ໂອ້ຍ ຢາກໄດ້ເລີຍ ທອງ ຢາກໄດ້ບໍ່? ແນ່ນອນ ເອື້ອຍຢາກໄດ້ສຸດໆເລີຍ. ໂດຍເນາະ ຄັນຢາກໄດ້ນີ້ເລີຍເນາະ ເພິ່ນຈັດກິດຈະກຳຂຶ້ນມາ ຄືໃຜທີ່ວ່າທານເຊັດ 1 ເດືອນເນາະ ສຳລັບວາລ່າໂຕນີ້ເນາະ ຈາກນີ້ເລີຍ ເຊັດ 1 ເດືອນລົດໄປ 10 ກິໂລ. ໂອ້ 10 ກິໂລ. ແມ່ນ ໃຜທີ່ວ່າລົດ 10 ກິໂລເນາະ ນີ້ເລີຍຈະໄດ້ຮັບທອງຄຳ 1 ສະຫຼຶງ. ເອື້ອຍຊິບໍ່ໄດ້ໄປລົດນຳບໍ່ເຈນນີ້? ຕ້ອງລອງ ຕ້ອງລອງ ຕ້ອງລອງ. ແຕ່ວ່າລົດຫຼາຍກວ່ານີ້ຄືຊິບໍ່ໄດ້ແລ້ວ. ເອົາເປັນວ່າ ໂດຍ ແມ່ນໃຜທີ່ວ່າແບບວ່າເປັນສາວອວບ ແມ່ນ ຢາກຫຸ່ນດີ ແຖມໄດ້ຄຳພ້ອມ ຕ້ອງເລີຍ ກິດຈະກຳນີ້ຫ້າມພາດ. ແມ່ນແລ້ວ ແລ້ວກໍຢ່າລືມຕິດຕາມວາລ່າເດີ ວ່າມີໂປຣໂມຊັນ ແລະ ກິດຈະກຳຫຍັງດີໆແບບນີ້ມາຕ້ອນມາຝາກກັນອີກເນາະ. ສຳລັບຕອນນີ້ເຈນນີ້ພ້ອມດ້ວຍເອື້ອຍນູນີ ຫິວເຂົ້າແລ້ວ ຫິວອີກແລ້ວ ຫິວແລ້ວເນາະ ໄປກິນເຂົ້າກັນກ່ອນຊະນະ. ແມ່ນ ຂໍຕົວກິນວາລ່າແລ້ວດຽວໄປກິນເຂົ້າກັນເດີ. ບາຍບາຍ.